ໂດຍ ສະບາຍດີ, ມື້ນີ້ຈະມາແນະນຳການແກ້ບັນຫາຂອງຈໍສີມັນມີບັນຫາເນາະ. ພໍດີສອງສາມມື້ກ່ອນ ມີເອື້ອຍຮັກເພິ່ນສົ່ງມາບອກວ່າຈໍຂອງລາວມີບັນຫາ, ໜ້າຈະເອົາໃສ່ຖົງໂສ້ງຖົງເສື້ອຫຼືຫຍັງ ຫຼົງກົດ ແລະ ຈໍມັນກໍເລີຍເຮັດໃຫ້ສີຂອງຈໍພ້ຽນ. ໂຕນີ້ບໍ່ແມ່ນບັນຫາເກີດຈາກຈໍເນາະ, ແຕ່ວ່າສົງໄສແບບໄປກົດຕັ້ງຄ່າອີ່ຫຍັງຫັ້ນນະ, ເພິ່ນເລີຍສົ່ງມາບອກ. ແຕ່ວ່າເຮົາບໍ່ມີເວລາທັນໄດ້ເຮັດວິດີໂອເທື່ອ ເພາະວ່າຊ່ວງນີ້ກໍຄາວຽກຫຍຸ້ງໆແດ່. ໂດຍ ມື້ນີ້ຊິມາແນະນຳການແກ້ບັນຫາຈໍທີ່ວ່າສີມັນຈະພ້ຽນແບບນີ້ເນາະ, ລັກສະນະແບບນີ້. ວິທີແກ້ກໍຄືໃຫ້ເຂົ້າໄປທີ່ຕັ້ງຄ່າຂອງໂທລະສັບຂອງເຮົາ. ໂດຍ ກົດເຂົ້າໄປທີ່ຕັ້ງຄ່າ, ຫຼັງຈາກນັ້ນເລື່ອນລົງມາ. ໂດຍ ເລື່ອນລົງມາຫາເມນູ ໂດຍ ຕົວນີ້. ໂອເຄເນາະ, ກົດເຂົ້າໄປ ໂດຍ ກ້ອງ. ໂອເຄ ປຶບ ໂດຍ ແລ້ວໃຫ້ເລື່ອນລົງມາຫາຕົວນີ້. ກ້ອງເຮົາກໍບໍ່ໂຟກັສປານໃດເນາະ. ໂອເຄ ຕົວນີ້. ໂດຍ ຫຼັງຈາກນັ້ນໃຫ້ເລື່ອນລົງມາ. ເອົາ ບໍ່ແມ່ນ. ໂດຍ ໃຫ້ເລື່ອນລົງມາຕົວນີ້ເນາະ, ຫາ color ຕົວນີ້ color ຕົວນີ້ inversion ປິດຕົວນີ້ໄວ້. ເອ ຈໍເຮົາກໍກັບມາລະ. ນີ້ເຮົາກໍກັບມາແຕ່ເດີ່ນເຕະບານ. ໂດຍ ທີນີ້ຈໍເຮົາກໍກັບມາເປັນປົກກະຕິລະ. ນີ້ ໂອເຄ ອ້າວ ນີ້ ໂອເຄ ໃຊ້ງານໄດ້ລະບັດນີ້. ນີ້ ຖ້າເປີດປຶບ ເປັນເລື່ອງເລີຍ ຄິດວ່າຈໍເພ. ໂອເຄ ວິທີແກ້ກໍຄື ເອົາໃໝ່ເດີ ທວນໃໝ່ອີກເທື່ອໜຶ່ງ ໃຫ້ເຂົ້າມາຫາຕັ້ງຄ່າ ແລ້ວເລື່ອນລົງມາຫາ Additional Setting ໂດຍ ແລ້ວເລື່ອນລົງມາຫາຄຳວ່າ ຕົວນີ້ ເໜືອຄຳວ່າ Developer ນີ້ເນາະ ຕົວນີ້ Accessibility ອອກສຽງບໍ່ຖືກ ຂໍໂທດນຳເນາະ ບໍ່ເກັ່ງພາສາອັງກິດປານໃດ. ໂດຍ ແລ້ວເລື່ອນລົງມາຫາຕົວລຸ່ມສຸດເລີຍ ຈະມີວ່າ Color Invert ຕົວນັ້ນເດ. ອັນນີ້ເຮົາກໍແກ້ໄຂຈໍເຮົາໂອເຄແລ້ວ ກັບມາຖ່າຍຮູບ. ໂອເຄ ໄດ້ລະ. ໂດຍ ຂອບໃຈສຳລັບການຕິດຕາມຮັບຊົມ.